ເຜັດ ເຮົາກໍໃສ່ ໂອ້ຍ ໜາວ 30,000 ກີບ ຫຼັງລົມ ແນ່ ຂອບໃຈ ຄ່ຳແລ້ວ ຍາຍ. ກາບທັກທາຍສະບາຍດີ ແລະກະສະຫວັດດີເດີພໍ່ແມ່ພີ່ນ້ອງ ແລະກະສະບາຍດີພໍ່ແມ່ພີ່ນ້ອງຕອນເຊົ້າໆ. ວັນນີ້ກະຊິພາພໍ່ແມ່ພີ່ນ້ອງທຸກຄົນໄປເບິ່ງໝູ່ບ້ານບ້ານເຮົາເຂົາລົ້ມຄວາຍເນາະ ເພາະວ່າເຂົາກິນງານດອງມື້ຄືນນີ້ເນາະ. ມື້ນີ້ຊິໄປຄົວອັນຄວາຍເນາະ ໄປທຸກຄົນໄປເບິ່ງນຳກັນ. ຕອນນີ້ທີມງານພວກເຮົາກຳລັງອັນລົ້ມຄວາຍນີ້ແຫຼະ ອັນນີ້ແຫຼະເຈົ້າຂອງອັນງານດອງເນາະ ມື້ຄືນນີ້. ທີມງານເຮົາຄົວຄວາຍໃກ້ຈະແລ້ວແລ້ວ. ເຂົາຫ້າມໃສ່ມັນ ໄປລ້າງ ທຳຄວາມສະອາດຢູ່ໃນທ່ານ້ຳ. ຄົບເຄື່ອງເລີຍ ເຮົາຕຽມໄວ້. ໃສ່ເພຍ ເຮົາຕົ້ມກ່ອນທີ່ເຮົາຈະເອົາໄປປຸງໃສ່ແຈ່ວ. ນີ້ ນ້ຳເພຍ. ປຸງແຈ່ວ. ໂອ້ ດຳແຮງເລີຍ ເພາະວ່ານ້ຳເພຍມັນດຳ. 30,000 ກີບ. ດອກ ຍາວ ຍາວເລີຍ ລອງເນາະ. ໃສ່ລົງປະປະໄດ້ເດີ ແຕ່ມັນນີ້ເນາະ. ໄວ້ບ່ອນດຽວເລີຍ. ເຊື່ອງໄວ້ຈ້າເນາະ. ແຕ່ມາ ໂອ້ຍ ອ້າຍຄົນປ້ອງລ່າງ ເຂົາຄົນ ອາບາດ 30,000 ກີບ ຫຼືວ່າພັນລືດນີ້. ອັນນີ້ຈະແມ່ນ 30,000 ກີບ ຫຼືວ່າຊອຍຈຸນີ້ ເຮົາຊອຍໄວ້ແລ້ວ. ໂອ້ຍ ໜາວ ນຽນຕາຍ ແລ້ວເອົາໃສ່ລົມ. ນີ້ ຊອຍຈຸ ຊອຍຈຳ. ເອົາອີກລອງພັນ. ເຮົາລອງ ຂອບໃຈ ຄຳແລກ ຢູ່ນີ້ຈຸດໜຶ່ງອີກ ຊອຍຈຸ. ນີ້ ຂໍລຸຍເລີຍ. Ramas coba dia ko mekala. Ka lagi ne kak. Mui kak. Coba. Ao, kol sa bahan kak. ກິນເຫຼົ້າເຕັມຈອກນີ້ ກິນແກມ. ອ້າວ ລຸຍ ລຸຍ ລຸຍເລີຍ ເອີ. ຕັກ. ສຸດຍອດ. ນີ້ຕົວເຮົາປີ້ງສຸກສຳລາ. ຢູ່ນີ້ນີ້ທີມງານແມ່ຍິງນະ ກິນໝາກເພຍ ແລ້ວກະເຂົ້າຂົ້ວເອົາມັນສຸກ. ນີ້ຕົວເຮົາປີ້ງ. ໃຊ່ ນີ້ ໂອ້ ກຸ່ມນີ້ຢູ່ໃນຕອນຊີ້ນເລີຍ ເຂົາກິນພິລຶກພິໂລເລີຍຜູ້ນີ້. ທີມງານແບ່ງໜັງ ແລ້ວກະແບ່ງຊີ້ນຢູ່ລຸ່ມນີ້ເນາະ. ທີມງານພວກເຮົາແບ່ງອັນໄສ້ກະຄືຢູ່ເທິງ. ນີ້ຈຸມຍິງນັ່ງສູ່ກັນຟັງ. ທີມງານຜູ້ຍິງ ຫຼັງຈາກນີ້ເຂົາແບ່ງແລ້ວ ແລ້ວກະຊິອ່ານລາຍຊື່ແຕ່ລະຄົວທີ່ໄດ້ອອກເງິນປະກອບໃຫ້ທາງເຈົ້າຂອງເຮືອນງານດອງເນາະ ກະເລີຍແຕ່ລະຄອບຄົວໄປເອົາເລີຍ ຊີ້ນຄວາຍນີ້ແຫຼະ. ຫົວໜ້າບັນຊີເພິ່ນກຳລັງອ່ານບັນຊີ ເພາະວ່າເຂົາຈະມາເອົາ. ນ້ອງເມຍ 4 ປີ ເຂົາແບ່ງອັນນັ້ນ ເນື້ອມັນ ຫຼືວ່າຊີ້ນນີ້ ເຂົາແບ່ງໃກ້ຈະແລ້ວແລ້ວ ແມ່ນແຕ່ໝູ່ບ້ານບ້ານເຮົາກຳລັງເອົາ ກະກຽມເອົາເລີຍ ແຕ່ລະຄອບຄົວທີ່ໄດ້ອອກເງິນໃຫ້ທາງເຈົ້າຂອງງານດອງເນາະ. ມື້ຄືນນີ້ບ່ອນນີ້ແຫຼະ ເຂົາເຈົ້າກິນງານດອງ ແຕ່ຊ່ວງເຂົາເຮັດນີ້ເຮົາກໍບໍ່ໄດ້ໄປ. ໝູ່ບ້ານບ້ານເຮົາກໍກຳລັງເອົາ. ອ່ານລາຍຊື່ແລ້ວກໍມາຮັບເອົາ ວ່າຊີ້ນເຂົາແບ່ງສະເໝີແລ້ວ ຊັ່ງໃສ່ກິໂລ. ສຳລັບຄລິບນີ້ເຮົາກໍຊິຈົບລົງຢູ່ນີ້ເລີຍເນາະ ເພາະວ່າງານນີ້ກໍຄືງານດອງມື້ວານນີ້ເນາະ ເຂົາແບ່ງປັນຊີ້ນຄວາຍກໍສຳເລັດຮຽບຮ້ອຍເນາະ. ຂໍຂອບອົກຂອບໃຈພໍ່ແມ່ພີ່ນ້ອງຜູ້ຄອຍຕິດຕາມຮັບຊົມ ແລະກໍຄອຍໃຫ້ກຳລັງໃຈໃຫ້ບ່າວເປືອຕະຫຼອດເນາະ ແລະກໍຂໍໃຫ້ຢູ່ດີມີແຮງ ໃຫ້ສຸຂະພາບແຂງແຮງເບິດສູ່ຜູ້ສູ່ຄົນ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ຢ່າເຈັບຢ່າຈົນພີ່ນ້ອງເອີຍ. ຖ້າມັກຄລິບນີ້ກໍຢ່າລືມຝາກກົດໄລ ຖ້າຖືກໃຈຢ່າລືມຝາກກົດແຊ ເພື່ອເປັນກຳລັງໃຈໃຫ້ບ່າວເປືອເຮັດຄລິບຕໍ່ໆໄປ. ຂໍຂອບໃຈ.